ຍຂອງມະນຸດເຮົາມີຄວາມຈຳເປັນຕ້ອງໄດ້ຮັບການອາບນ້ຳຊຳລະເຫື່ອໄຄອອກເປັນປະຈຳ, ແມ່ນແຕ່ຈິດໃຈກໍມີຄວາມຈຳເປັນຕ້ອງຊຳລະໃຫ້ຜ່ອງໃສ ຢ່າງໜ້ອຍວັນລະເທື່ອເຊັ່ນກັນ. ແຕ່ຄວາມຫຍຸ້ງຍາກໃນການທຳຄວາມສະອາດໃຈຄື ເຮົາບໍ່ສາມາດໃຊ້ນ້ຳ ຫຼື ສິ່ງໃດໆໃນໂລກມາລ້າງໃຈໃຫ້ສະອາດໄດ້, ຍົກເວັ້ນພຸດທະທຳທີ່ເກີດຂຶ້ນໃນໃຈຂອງຜູ້ກ່ຽວເອງ, ເພາະໃຈເຮົາເປັນສິ່ງທີ່ເຂົ້າໃຈຍາກປະການໜຶ່ງ. ປະການທີສອງ, ໃຈເຮົາບໍ່ເຄີຍຢູ່, ມັກທ່ຽວ, ມັກຄິດໄປຕະຫຼອດເວລາ. ປະການທີສາມ, ໃຈມັກຈະຫຼົງພໍໃຈໃນອາລົມທີ່ຊອບໃຈ, ຈຶ່ງນຳຄວາມເດືອດເນື້ອຮ້ອນໃຈມາສູ່ຕົວເອງຢູ່ຕະຫຼອດ. ຖືເປັນການສ້າງພຸດທະທຳໃນດວງໃຈ. ມີວິທີງ່າຍໆ ແລະ ນິຍົມກັນຫຼາຍຕັ້ງແຕ່ສະໄໝພຸດທະການເປັນຕົ້ນມາ ຄືການສູດມົນຫົວຂໍ້ທຳທີ່ພະພຸດທະເຈົ້າຕັດໄວ້, ເຊິ່ງເຮົາເອີ້ນວ່າສວດພຸດທະມົນ ຫຼື ເອີ້ນສັ້ນໆວ່າສວດມົນ. ການສວດໝາຍເຖິງການທ່ອງສາທະຍາຍບົດສວດເປັນທຳນອງມົນ ຫຼື ໝາຍເຖິງຄຳພາສາບາລີທີ່ເປັນຄຳສອນຂອງພະພຸດທະເຈົ້າໂດຍຕົງ, ເຊິ່ງມີແຫຼ່ງທີ່ມາຈາກພະໄຕປິດົກ. ອີກສ່ວນໜຶ່ງເປັນຄຳບາລີທີ່ອາຈານທັງຫຼາຍແຕ່ງຂຶ້ນ ເພື່ອໃຊ້ເປັນບົດສັນລະເສີນຄຸນຂອງພະລັດຕະນະໄຕ, ເສີມສ້າງສັດທາຄວາມເຫຼື້ອມໃສແກ່ຜູ້ສວດ. ພາສາບາລີນີ້ເປັນພາສາທີ່ພະພຸດທະເຈົ້າໃຊ້ປະກາດພະສາສະໜາ, ເປັນພາສາທີ່ໃຊ້ຈາລຶກຄຳສອນຂອງພະພຸດທະເຈົ້າ, ເຊິ່ງອາດກ່າວໄດ້ວ່າເປັນພາສາຂອງພະພຸດທະເຈົ້າ. ສະນັ້ນ, ການສວດມົນຈຶ່ງບໍ່ແມ່ນການທ່ອງບົນຄຳບາລີເພື່ອໃຫ້ຈົດຈຳໄດ້ເທົ່ານັ້ນ, ແຕ່ໄດ້ໝາຍເຖິງການຮຽນເອົາຫຼັກຄຳສອນຈາກຖ້ອຍຄຳທີ່ພະພຸດທະອົງຊົງຕັດດ້ວຍພະໂອດໂດຍຕົງເລີຍທີດຽວ ແລະ ໄດ້ສັນລະເສີນຄຸນຂອງພະອົງ, ຄຸນຂອງພະລັດຕະນະໄຕ ດ້ວຍພາສາທີ່ພະອົງໃຊ້ສັ່ງສອນພວກເຮົາ. ການສວດມົນແຕ່ລະຄັ້ງຈຶ່ງຖືວ່າຜູ້ສວດໄດ້ຮັບຄຸນປະໂຫຍດນານາປະການ, ທັງແກ່ຕົວເອງ ແລະ ແກ່ສ່ວນລວມດ້ວຍ, ບໍ່ວ່າຈະເປັນການສວດດ້ວຍວິທີໃດກໍຕາມ ຫຼື ບົດໃດ, ຫາກສວດດ້ວຍຄວາມຕັ້ງໃຈຈິງ, ໝາຍເຖິງພິຈາລະນາເນື້ອຄວາມຈົນເຂົ້າໃຈ ແລະ ຮູ້ເຊິ່ງເຖິງຄວາມໝາຍຂອງບົດສວດນັ້ນໆແລ້ວ, ຍ່ອມໄດ້ຮັບຜົນອານິສົງມາກມາຍດັ່ງນີ້. ໜຶ່ງ, ເປັນການສ້າງສັດທາ. ສັດທາພະລັງຄືຄວາມເຊື່ອໝັ້ນໃນຄຸນຂອງພະລັດຕະນະໄຕ, ກ່າວຄື ພະພຸດທະເຈົ້າຊົງຕັດສະຮູ້ ແລະ ເປີດເຜີຍສັດຈະທຳແກ່ມວນມະນຸດ. ພະທຳທຳໃຫ້ເຂົ້າໃຈໃນສັນລະເສີນສັບພະສິ່ງໄດ້ຢ່າງແທ້ຈິງ ແລະ ພະສົງເປັນຜູ້ປະພຶດດີປະຕິບັດຊອບຕາມຄຳສັ່ງສອນຂອງພະພຸດທະເຈົ້າ, ແລ້ວນຳຄຳສັ່ງສອນມາເຜີຍແຜ່ແກ່ປະຊາຊົນ. ດັ່ງນັ້ນ, ການສວດມົນຈຶ່ງເປັນການເສີມສ້າງພະລັງສັດທາໃນພະພຸດທະສາສະໜາ ແລະ ນ້ອມຫຼັກທຳທາງພະພຸດທະສາສະໜາມາໃຊ້ໃນການດຳເນີນຊີວິດຢ່າງມີຄຸນຄ່າມາກທີ່ສຸດ. ສອງ, ເປັນການສ້າງປັນຍາ. ປັນຍາພະລັງ ຄືການສ້າງຊັບພະລັງທາງປັນຍາ, ເພາະການທີ່ເຮົາທ່ອງບົນຈົດຈຳຫຼັກທຳທີ່ປາກົດໃນພະສູດຕ່າງໆນັ້ນ ແລ້ວນຳໄປພິຈາລະນາເພື່ອໃຫ້ເກີດຄວາມເຂົ້າໃຈຢ່າງເລິກເຊິ່ງໂດຍການພິນິດພິຈາລະນາຄວາມໝາຍຂອງແຕ່ລະສູດ, ເຊິ່ງໃນກະບວນການດັ່ງກ່າວເປັນການພັດທະນາທາງດ້ານຄວາມຄິດ ແລະ ສະຕິປັນຍາໃຫ້ເກີດຂຶ້ນ ແລະ ຍ່ອມສາມາດຂະຈັດບັນຫາອຸປະສັກໄດ້ຢ່າງຖືກຕ້ອງ ແລະ ເໝາະສົມທີ່ສຸດ. ສາມ, ເປັນການໄລ່ຄວາມກຽດຄ້ານ ແລະ ຕັດຄວາມເຫັນແກ່ຕົວ, ເພາະໃນຂະນະທີ່ກຳລັງສວດມົນນັ້ນ, ຄວາມເບື່ອໜ່າຍ, ຢາກນອນ ແລະ ກຽດຄ້ານຈະຫາຍໄປ, ກັບມີແຕ່ຈິດໃຈແຊ່ມຊື່ນ, ເຫິກເຫີມຢ່າງໜ້າປະຫຼາດໃຈ. ນອກຈາກນີ້ກໍເປັນການຕັດຄວາມເຫັນແກ່ຕົວອອກໄປອີກ, ໂດຍເພາະໃນຂະນະທີ່ສວດມົນ, ອາລົມຈະຈົດຈ່ອຢູ່ໃນບົດສວດມົນ, ບໍ່ວ່າຈະໃຫ້ຄວາມຄິດໄປໃນເລື່ອງອື່ນທີ່ເປັນເຫດໃຫ້ເກີດຄວາມຟຸ້ງສ້ານ ແລະ ເປັນການກຳຈັດຄວາມໂລບ, ຄວາມໂກດ, ຫຼົງອອກຈາກໃຈ. ສີ່, ຈິດສະຫງົບເປັນສະມາທິ. ໃນຂະນະທີ່ສວດມົນ, ຜູ້ສວດຕ້ອງສຳລວມໃຈໃຫ້ແນ່ວແນ່, ບໍ່ວ່າຈະເປັນການຄອນແຄນ, ມີໃຈຈົດຈ່ອຢູ່ກັບບົດສວດ, ລະມັດລະວັງບໍ່ໃຫ້ສວດຜິດອັກຂະລະ. ຂະນະທີ່ສວດຢູ່, ຈິດໃຈຍ່ອມເປັນສະມາທິ ແລະ ເມື່ອຈິດໃຈເປັນສະມາທິແລ້ວ, ຍ່ອມເກີດຄວາມສະຫງົບເຍືອກເຢັນ, ເຮັດໃຫ້ພະລັງໃນການຄິດສ້າງສັນໃນສິ່ງຕ່າງໆໄດ້ດີຂຶ້ນ. ຫ້າ, ໄດ້ເຂົ້າເຝົ້າພະພຸດທະເຈົ້າ. ກ່າວຄືໃນຂະນະກຳລັງສວດມົນຢູ່ນັ້ນ, ເຮົາຍ່ອມເປັນຜູ້ເຖິງພ້ອມດ້ວຍສິນ, ສະມາທິ, ປັນຍາ, ກ່າວຄືມີກາຍວາຈາເປັນປົກກະຕິ, ສິນ, ມີໃຈທີ່ແນ່ວແນ່, ນິ່ງສະຫງົບ, ສະມາທິ ແລະ ມີຄວາມຮູ້ເລິກເຊິ່ງເຖິງພະມະຫາກະລຸນາທິຄຸນຂອງພະພຸດທະເຈົ້າ, ປັນຍາ, ເຊິ່ງເທົ່າກັບວ່າເປັນການໃຊ້ເຂົ້າເຝົ້າພະພຸດທະເຈົ້າດ້ວຍການປະຕິບັດບູຊາ ຄືການສວດມົນ. ດັ່ງນັ້ນ, ການສວດມົນຈຶ່ງເປັນການທຳເພື່ອຄວາມຈະເລີນແກ່ຕົນ, ທັງໃນດ້ານສະຕິປັນຍາ ແລະ ພັດທະນາຈິດໃຈໃຫ້ງົດງາມ, ສັງຄົມສັດທາໃຫ້ຍຶດໝັ້ນ ແລະ ນ້ອມໄປໃນການທຳດີ. ການສວດມົນນັ້ນ ຖ້າພຽງແຕ່ສວດ, ຄິດພິຈາລະນາ, ບໍ່ນຳໄປປະພຶດປະຕິບັດ, ຮັບຜົນບໍ່ເຕັມທີ່. ເພາະສະນັ້ນ, ໃນຖານະທີ່ເປັນຊາວພຸດ, ເມື່ອເຮົາສວດມົນກາບໄຫວ້ພະພຸດທະເຈົ້າແລ້ວ, ຕ້ອງໃຫ້ຮູ້ເຖິງພະທຳດ້ວຍ. ກ່າວຄື ຕ້ອງພະຍາຍາມທຳຄວາມສຶກສາຫົວໃຈຂອງແຕ່ລະບົດ. ເມື່ອຮູ້ແລ້ວກໍໃຫ້ນຳທຳມະນັ້ນໄປປະຕິບັດໃຊ້ໃນຊີວິດປະຈຳວັນໃຫ້ຖືກຕ້ອງ, ເພື່ອໃຫ້ການດຳເນີນຊີວິດເປັນໄປໄດ້ຢ່າງລາບລື່ນ, ມີຈິດໃຈໝັ້ນຄົງ, ເຕັມປ່ຽມດ້ວຍພະລັງສາມາດໃນການສ້າງສັນສິ່ງດີງາມ, ກໍ່ເກີດປະໂຫຍດສຸກແກ່ທັງຕົນເອງ ແລະ ສັງຄົມໂດຍລວມ. ແລະ ທີ່ສຳຄັນທີ່ສຸດ, ຫາກຜູ້ສວດດ້ວຍຈິດໃຈທີ່ເປັນສະມາທິ ຈົນດື່ມດ່ຳໃນລົດແຫ່ງພະທຳຢ່າງເລິກເຊິ່ງແລ້ວ, ຍ່ອມບັນລຸເຖິງເປົ້າໝາຍອັນສູງສຸດ ຄືຄວາມພົ້ນທຸກໄດ້. ດັ່ງນັ້ນ, ຂໍ້ຄວາມປາກົດໃນວິມຸດຕາຍະຕົນສູດວ່າ ບາງຄົນໝັ່ນສວດມົນ ຫຼື ສາທະຍາຍຂໍ້ຄວາມທີ່ໄດ້ຮຽນມາ ແລະ ຂະນະທີ່ສວດມົນດ້ວຍຈິດເປັນສະມາທິນັ້ນ, ເຂົານ້ອມຂໍ້ທຳມາປະຕິບັດຈົນບັນລຸເຖິງຄວາມພົ້ນທຸກໄດ້. ຜູ້ທີ່ສວດມົນເປັນນິດ ຍ່ອມໄດ້ຮັບອານິສົງປະການ ກ່າວຄື ຍ່ອມປະສົບຄວາມສະຫວັດດີ, ມີຄວາມຈະເລີນຮຸ່ງເຮືອງ, ປະສົບໄຊຊະນະ, ລອດພົ້ນຈາກອັນຕະລາຍທັງປວງ, ມີສຸຂະພາບຈິດດີ ແລະ ທຳໃຫ້ມີອາຍຸຍືນຍາວອີກດ້ວຍ. ແມ້ເຮົາສວດມົນເປັນພາສາບາລີໂດຍບໍ່ຮູ້ຄວາມໝາຍ, ບໍ່ວ່າຈະໄຮ້ຜົນ, ແຕ່ທຳໃຫ້ເຮົາມີຈິດໃຈທີ່ສະຫງົບເຢັນຂຶ້ນມາໄດ້, ຫຼື ຖ້າສວດໂດຍຮູ້ຄວາມໝາຍສາລະສຳຄັນຂອງບົດທີ່ສວດ ຈາກຄຳແປ ກໍຈະຍິ່ງທຳໃຫ້ເຮົາເກີດສັດທາເຊື່ອໝັ້ນໃນບົດສວດມົນນັ້ນຂຶ້ນ, ສົ່ງຜົນໃຫ້ໄດ້ຮັບອານິສົງຈາກການສວດມົນເຖິງສອງດ້ານພ້ອມໆກັນ ຄື ຄວາມສະຫງົບຈິດໃຈ ແລະ ແສງສະຫວ່າງທາງປັນຍາ, ສາມາດນຳຫຼັກທຳໃນບົດສວດມົນໄປປະຕິບັດໄດ້. ສຸດທ້າຍນີ້, ຂໍອຳນາດຄຸນພະສີລັດຕະນະໄຕ, ຄຸນພະພຸດ, ພະທຳ, ພະສົງ, ຕົ້ນພະສີມະຫາໂພ, ອົງເຈດີພຸດທະຄະຍາ, ພະພຸດທະເມດຕາ, ສິ່ງສັກສິດທັງຫຼາຍທັງປວງໃນສາກົນນະໂລກນີ້, ພ້ອມດ້ວຍບຸນກຸສົນຂອງແມ່ຈູມມາລີ ໄຊຍະວົງ ທີ່ໄດ້ສັ່ງສົມມາທັງໃນອະດີດ ແລະ ປັດຈຸບັນ, ຈົ່ງມາເປັນຕະບະ ເປັນພາລະວະປັດໄຈ ໜູນນຳສົ່ງໃຫ້ແມ່ ຈົ່ງຫາຍຈາກຄວາມເຈັບໄຂ້ໄປໄດ້ໃນຄັ້ງນີ້. ຂໍພະຍາດຮ້າຍໂລຄາ ຈົ່ງລະງັບດັບຫາຍໄປ, ໃຫ້ມີແຕ່ສຸຂະພາບແຂງແຮງ, ອາຍຸໝັ້ນຂວັນຍືນ, ເປັນຮົ່ມໂພຮົ່ມໄຊໃຫ້ລູກຫຼານ, ໃຫ້ໄດ້ສ້າງບຸນຕອບກໍ່ບຸນເຕີມໃນແດນພຸດທະພູມຕໍ່ໄປ. ຂໍໃຫ້ແມ່ຈະເລີນຮຸ່ງເຮືອງໄປດ້ວຍຈະຕຸລະພິພອນໄຊ, ໄຊທັງສີ່ ຄື ອາຍຸ, ວັນນະ, ສຸຂະ, ພະລະ, ປະຕິພານ, ທະນະສານສົມບັດ, ທຳມະສານສົມບັດ, ພິພັດທະນະມົງຄຸນ ສົມບູນພູນຜົນ ຕາບເທົ່າເຂົ້າພະນິບພານໃນອະນາຄົດຕະການເບື້ອງໜ້າພຸ້ນເທີ້ນ. ສາທຸ.